ຮັລໂຫຼ ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄາຍາມີ. ດົນແຮງເລີຍທີ່ເຮົາບໍ່ໄດ້ເຈີກັນ ບໍ່ໄດ້ຖ່າຍຄລິບລົງປະມານ 7-8 ເດືອນແລ້ວບໍ? ໜ້າຈະປະມານນີ້ແຫຼະເນາະ. ເພາະວ່າຫຼັງຈາກຂ້ອຍໄປສອນໂຮງຮຽນເອກະຊົນອະນຸບານເນາະ ໄປເປັນຄູລ້ຽງເດັກ ຫຼັງຈາກນັ້ນເຮົາກໍບໍ່ໄດ້ຖ່າຍລົງເລີຍເນາະ. ບາງຄົນ FC ບາງຄົນກໍຍັງຖາມຫາ ເພາະວ່າຂ້ອຍໄປອ່ານຄອມເມັນຂອງອັນຄລິບອາຄານ້ອຍລົງໄວ້ຫັ້ນນະ ວ່າສາວຄູໄປໃສ ເຫັນສາວຄູໄປສອນແລ້ວ ແຕ່ວ່າບໍ່ເຫັນລົງຄລິບເລີຍຫັ້ນນະ. ຫຼັງຈາກຂ້ອຍໄປສອນແລ້ວ ຄືແບບບໍ່ໄດ້ຖ່າຍຄລິບເລີຍ ເພາະວ່າມັນວຽກຫຼາຍໆວຽກເດ້ເນາະ ໄປສອນແດ່ ແລ້ວກໍໄດ້ເຮັດ ໄດ້ຕື່ນເຊົ້າໆ ແລ້ວກໍໄດ້ກຽມເຄື່ອງນ້ອງຂວັນແດ່ ກຽມເຄື່ອງອັນນີ້ແດ່ ແລ້ວກໍແບບໄດ້ຂາຍເຄື່ອງອອນລາຍແດ່ ມັນກໍເລີຍຫຍຸ້ງໆເນາະ ກໍເລີຍບໍ່ໄດ້ຖ່າຍຄລິບອີ່ຫຍັງເລີຍ ມີແຕ່ຫຼິ້ນຄລິບສັ້ນໆທາງຕິກຕັອກເນາະ. ຖ້າຜູ້ໃດຢາກຕິດຕາມກໍອາຄາຍາມີຄືເກົ່າເນາະ ຜູ້ໃດຢາກເບິ່ງທາງຕິກຕັອກກໍສາມາດເຂົ້າໄປເບິ່ງໄດ້. ແລ້ວຕອນນີ້ຄືກາຍເປັນແມ່ລູກສອງແລ້ວທຸກຄົນ ຕອນນີ້ຄອດໄດ້ 25 ມື້ນີ້ 25 ມື້ແລ້ວເນາະ. ນີ້ນ້ອງນອນຢູ່ ໄດ້ 25 ມື້ແລ້ວ. ຜູ້ນີ້ໜ້າຈະອວບໆ ຕຸຍໆກວ່ານ້ອງຂວັນ ເພາະວ່າຕອນຂອງຂວັນເກີດນີ້ກໍຕຸຍໆ ອວບໆຄືກັນ. ຕອນເກີດກໍນ້ຳໜັກປະມານ 3 ໂລ 2 ຂີດ ແຕ່ວ່ານີ້ນ້ຳໜັກ 3 ໂລ 1 ຂີດ. ແຕ່ວ່າຂອງຂວັນນີ້ ຫຼັງຈາກເກີດໄດ້ປະມານ 2-3 ເດືອນ ແລ້ວກໍແບບເຈັບເປັນຕະຫຼອດຈົນຮອດ 2 ປີນະ. ດຽວກໍອອກຕຸ່ມ ດຽວກໍອອກຝີ ຈົນບໍ່ຈົບບໍ່ສິ້ນ. ຫຼັງຈາກໄປກວດຢູ່ໄທ ແລ້ວກໍເຮົາຈຶ່ງຮູ້ຜົນວ່າຂອງຂວັນແພ້ອີ່ຫຍັງ ແລ້ວກໍເຮົາຈຶ່ງຫຼີກລ່ຽງໂຕນັ້ນ ແລ້ວຂອງຂວັນ ຫຼັງຈາກນັ້ນເຮົາກໍຫາຍຈາກໂລກໄພໄຂ້ເຈັບບໍ່ຄ່ອຍມີແລ້ວຫັ້ນນະ ເພາະວ່າດຽວນີ້ກໍຊິຮອດ 3 ປີແລ້ວ ເດືອນ 9 ນີ້ຂອງຂວັນຊິຮອດ 3 ປີແລ້ວ. ແລ້ວກໍຕອນນີ້ຄືເຮົາກໍໄດ້ນ້ອງມາອີກຄົນ ເປັນຜູ້ຍິງເດີທຸກຄົນ ເປັນນ້ອງສາວຂອງນ້ອງຂອງຂວັນ ຜູ້ຍິງສອງຄົນ ກາຍເປັນຜູ້ຍິງສອງຄົນແລ້ວເນາະ. ຕອນນີ້ເຮົາກໍກາຍເປັນແມ່ລູກອ່ອນອີກຄັ້ງເນາະ ເຮົາກໍຢູ່ເຮືອນຕະຫຼອດຊ່ວງນີ້ນະ. ຫຼັງຈາກ ຂ້ອຍຍັງເລົ່າບໍ່ໝົດເທື່ອ ຫຼັງຈາກຂ້ອຍໄປສອນປີກາຍ ປີນີ້ຫັ້ນແຫຼະ ຫຼືວ່າປີນີ້ບໍ? ປີກາຍ ປີກາຍເດືອນ 9 ເນາະ ເລີ່ມສອນ ແລ້ວກໍຂ້ອຍໄປສອນຫັ້ນຍ້ອນວ່າຢາກໃຫ້ຂອງຂວັນໄປຫຍັງເກາະ ໄປຫຼິ້ນ ໄປໃຫ້ເຂົາຮຽນຮູ້ນຳເດັກນ້ອຍຄົນແຖວໂຮງຮຽນຫັ້ນນະ ເພາະວ່າຢູ່ເຮືອນກໍຢູ່ນຳແຕ່ແມ່ເນາະ ອາດຈະບໍ່ຮູ້ ແລ້ວກໍຢາກໃຫ້ຂອງຂວັນໄປຮຽນຮູ້ຫຼາຍໆຢ່າງແດ່. ກໍເລີຍວ່າຂ້ອຍກໍແບບຂາຍເຄື່ອງອອນລາຍຊື່ໆ ເຮົາສາມາດຂາຍຢູ່ເຮືອນກໍໄດ້ ຫຼືວ່າຢູ່ໄປສອນກໍສາມາດຕອບແຊັດໄດ້ຫັ້ນນະ ມີແຕ່ຝາກ ເວລາຝາກເຄື່ອງກໍໃຫ້ຫຼານເຂົາໄປຝາກ ເວລາໄປໂຮງຮຽນ ຈັ່ງນີ້ກໍໄດ້. ເຮົາກໍເລີຍວ່າເລືອກທີ່ຈະໄປສອນເພື່ອລູກຂອງເຮົາເນາະ ເພື່ອຂອງຂວັນຫັ້ນແຫຼະ ເພາະວ່າຖ້າວ່າຂອງຂວັນໄປຮຽນແລ້ວ ອາດຈະຮຽນຮູ້ຫຼາຍໆຢ່າງ ແລ້ວກໍພັດທະນາການມັນກໍດີຂຶ້ນນະ. ກໍເລີຍວ່າຕັດສິນໃຈໄປສອນ ເງິນເດືອນກໍບໍ່ໄດ້ຫຼາຍ ແຕ່ວ່າເຮົາຕັດສິນໃຈເພື່ອລູກເນາະ ຢາກໃຫ້ລູກເຂົ້ານຳສັງຄົມໄດ້ ເຂົ້ານຳໝູ່ຄູ່ໄດ້ ແລ້ວກໍຢາກໃຫ້ເພິ່ນຮຽນຮູ້ແດ່ ເພາະວ່າເຮົາສອນຢູ່ໂຮງຮຽນກັບສອນຢູ່ເຮືອນມັນບໍ່ຄືກັນເນາະທຸກຄົນ. ໄປໂຮງຮຽນແລ້ວເຂົາເຈົ້າຈະຮຽນຮູ້ການປາກເວົ້າຫຼາຍ ໄດ້ກວ່າຢູ່ໃນເຮືອນຫັ້ນນະ. ເຮົາກໍເລີຍວ່າຕັດສິນໃຈໄປສອນ ເລີ່ມຕັ້ງແຕ່ເດືອນ 9 ເນາະ ໄປສອນ ແລ້ວກໍຄ່ອຍອອກມາເດືອນ 2 ເດືອນ 2 ປີນີ້ເນາະ ເດືອນກຸມພານະ ເພາະວ່າອັນແພ້ ແບບວ່າແພ້ທ້ອງແດ່ ແລ້ວກໍອັນນີ້ກໍມາທ້ອງຕອນເດືອນ 10 ໄປສອນເດືອນ 9 ແລ້ວມາທ້ອງ ມາຖືພາຕອນເດືອນ 10 ເນາະ ແລ້ວກໍຖືພາ ແລ້ວກໍແພ້ທ້ອງ ແພ້ທ້ອງ ແລ້ວກໍແບບຮູ້ສຶກວ່າເມື່ອຍນະ ເອົາເດັກນ້ອຍນີ້ ເອົາເດັກນ້ອຍນີ້ບໍ່ຄືຕອນຂ້ອຍສອນ ປ.2 ປ.3 ແຕ່ກ່ອນເນາະ. ແຕ່ກ່ອນນີ້ຂ້ອຍກໍເປັນຄູສອນ ແລ້ວກໍສອນນັກຮຽນທີ່ວ່າຍ້າຍຂຶ້ນມາໜ້ອຍໜຶ່ງແລ້ວ ເພາະວ່າເປັນເດັກປະຖົມ ເດັກປະຖົມນີ້ 7-8 ປີຂຶ້ນໄປ ເຂົາກໍຮູ້ຄວາມແລ້ວຫັ້ນນະ. ແຕ່ວ່າໄປສອນອະນຸບານນີ້ມັນບໍ່ຄືເດ້ທຸກຄົນ ໄປສອນຫັ້ນ ສ່ຳຂອງຂວັນຫັ້ນນະ ເດັກ 2 ປີ 3 ປີ 4 ປີເນາະ ໄດ້ສອນ ແລ້ວກໍໄປສອນອະນຸບານສອງ ເພາະວ່າເປັນຄູປະຖົມ ແຕ່ວ່າສາມາດໄປສອນອະນຸບານໄດ້ ເພາະວ່າອະນຸບານນີ້ມັນກໍຄ້າຍໆຄືປະຖົມຫັ້ນແຫຼະ ແຕ່ວ່າປະຖົມຈະໄດ້ເນັ້ນການສອນຫຼາຍກວ່າ ແຕ່ວ່າອະນຸບານນີ້ເຮົາໄດ້ເບິ່ງເດັກນ້ອຍ ພາເຂົາຫຼິ້ນກິດຈະກຳ ຮ້ອງເພງ ອ່ານນິທານອີ່ຫຍັງຊື່ໆນະ ແລ້ວກໍພາເຂົາກິນເຂົ້າລ້າງມື ພາເຂົາໄປເຂົ້າຫ້ອງນ້ຳອີ່ຫຍັງຕ່າງໆນານານີ້ແຫຼະ. ແຕ່ວ່າເວລາໄປເຂົ້າຫ້ອງນ້ຳຫັ້ນນະ ເຂົາເຈົ້າໄປເຂົ້າຫ້ອງນ້ຳບໍ່ເປັນເທື່ອທຸກຄົນ ເພາະວ່າ 2 ປີ 3 ປີ ຄືຂອງຂວັນນີ້ຍັງແບບຕ້ອງໄດ້ອຸ້ມເຂົາເຈົ້າຂີ້ ຫຼືວ່າຫັ້ນແຫຼະ ແລ້ວລ້າງກົ້ນຍັງບໍ່ເປັນເທື່ອ ກໍເລີຍໄດ້ລ້າງເນາະ. ແລ້ວກໍຫຼັງຈາກຂ້ອຍທ້ອງໃຫຍ່ມາແລ້ວ ຮູ້ສຶກວ່າບໍ່ໄຫວແລ້ວນະທຸກຄົນ ເພາະວ່າມັນໄດ້ລ້າງຂີ້ລ້າງຍ່ຽວ ແລ້ວກໍໄດ້ກົ້ມເຮັດປ້ອນເຂົ້າໃຫ້ລູກຫັ້ນນະ ໃຫ້ ຄືລ້ຽງຄືລູກຫັ້ນແຫຼະ ເພາະວ່າມີ 10 ປາຍຄົນ ເຮົາກໍເບິ່ງຮ້ອນຢູ່. ແຕ່ວ່າຫຼັງຈາກທ້ອງໃຫຍ່ມາແລ້ວ ເຮົາຮູ້ສຶກວ່າເມື່ອຍແຮງຫັ້ນນະ ແລ້ວກໍໄປກວດຄວາມດັນອີ່ຫຍັງກໍຮູ້ສຶກຄວາມດັນອີ່ຫຍັງຕົກຫັ້ນນະ ບໍ່ເຄີຍຮອດ 100 ຈັກເທື່ອ ຄວາມດັນນະ 80 ປະມານນີ້ 80 90 ປະມານນີ້ ກໍເລີຍວ່າຕັດສິນໃຈອອກມາຕອນເດືອນກຸມພາເນາະ ສອນໄດ້ ເລີ່ມສອນເດືອນ 9 ເດືອນກັນຍາ ເດືອນ 9 ເດືອນ 10 ເດືອນ 11 ເດືອນ 12 ເດືອນ 1 ເດືອນ 2 ສອນໄດ້ແຕ່ 6 ເດືອນ 6 ເດືອນແລ້ວກໍອອກມາເລີຍ ເພາະວ່າອອກມາເດືອນ 2 ແລ້ວກໍມາເກີດເດືອນ 6 ມາເກີດເດືອນ 6 ນີ້ນະ ແລ້ວກໍຍັງໄຫວຢູ່ ແຕ່ວ່າໄຫວກໍແບບບໍ່ຢາກໄປ ບໍ່ຢາກທ່ຽວໄປມາ ເພາະວ່າທ້ອງໃຫຍ່ນີ້ຮູ້ສຶກວ່າທ່ຽວໄປມາແລ້ວ ຖ້າວ່າຜູ້ໃດຖືພາແລ້ວຈະຮູ້ດີວ່າເຮົາເຈັບຍ່ຽວຕະຫຼອດເວລາ ເຮົາອີ່ຫຍັງກໍຂີ່ລົດຈັກອອກໄປຕັ້ງແຕ່ເຮືອນໄປຮອດໂຮງຮຽນນີ້ ກໍບໍ່ໄດ້ໄກ 2 ກິໂລຊື່ໆ ແຕ່ວ່າເຮົານີ້ເຈັບຍ່ຽວຕະຫຼອດລະຫວ່າງທາງໄປຫັ້ນນະ ຮູ້ສຶກວ່າອົດບໍ່ໄຫວແລ້ວ ແບບວ່າທຸກມື້ກໍເປັນແບບນີ້ນີ້ນະ ຈະພັກຜ່ອນຢູ່ເຮືອນດີກວ່າ ເພາະວ່າຄວາມດັນກໍຫຼຸດ ແລ້ວຮູ້ສຶກວ່າເມື່ອຍແຮງຫັ້ນນະ ເພາະວ່າເປັນຄົນທີ່ວ່າເລືອດບໍ່ພໍເນາະທຸກຄົນ ຂ້ອຍນະເປັນຄົນເລືອດບໍ່ພໍ ເລືອດຈາງ ມີແຕ່ອາໄສຢາ ກິນຢາຊ່ວຍເນາະ ບຳລຸງເລືອດຫັ້ນນະ ລະໃນລະຫວ່າງຖືພາຫັ້ນກໍຊື້ຢາບຳລຸງເລືອດຫັ້ນມາກິນຕະຫຼອດເນາະ ໃນໝໍເຂົາໃຫ້ ແຕ່ວ່າເຮົາຊື້ຢູ່ນອກແດ່ນະ ນະ ບຳລຸງເພື່ອແບບບໍ່ໃຫ້ເມື່ອຍງ່າຍ ແລ້ວກໍຈາກນັ້ນເຮົາກໍມາພັກຜ່ອນ ເດືອນ 6 ມາກໍເຮົາກໍມາເປັນແມ່ລູກອ່ອນອີກຄັ້ງ ຫຼັງຈາກນີ້ກໍຮູ້ສຶກວ່າບໍ່ໄດ້ເຮັດຫຍັງເລີຍ ກໍເລີຍກໍວ່າຊິມາເຮັດຄລິບແບບບ້ານໆ ແບບຄືລົມກັນດຽວນີ້ແຫຼະ ໃຜຢາກເບິ່ງກໍເບິ່ງ ໃຜບໍ່ຢາກເບິ່ງກໍບໍ່ເປັນຫຍັງເນາະ ເພາະວ່າຢ້ານຊ່ອງອັນນີ້ຖືກປິດແດ່ ກໍເລີຍກັບມາເຮັດເນາະ ຕັ້ງໃຈວ່າຊິມາເຮັດ ເຮັດກໍບໍ່ແມ່ນອະລັງການອີ່ຫຍັງນະ ເຮັດຄລິບແບບບ້ານໆຄືເກົ່າ ຖ່າຍຢູ່ບ້ານຢູ່ເຮືອນ ເຮົາເຮັດຫຍັງກໍຖ່າຍລົງໄປຫັ້ນນະ ກໍເລີຍວ່າຊິເລີ່ມກັບມາເຮັດຄລິບນຳຂອງຂວັນແດ່ ນຳນ້ອງນີ້ແດ່ ຍັງບໍ່ມີຊື່ເທື່ອທຸກຄົນ ຕັ້ງຊື່ໃຫ້ແດ່ ມີແລ້ວຊື່ອາຄານະ ແຕ່ວ່າຍັງບໍ່ໄດ້ມີຊື່ລາວຄືນ້ອງຂອງຂວັນເນາະ ນ້ອງຂອງຂວັນກໍມີຊື່ອາຄາແດ່ ຊື່ລາວແດ່ ເພາະວ່າສະໄໝນີ້ມັນຕ້ອງມີສອງຊື່ນະ ສະໄໝຂ້ອຍນີ້ນະ ມີແຕ່ຊື່ດຽວກໍໄດ້ ແຕ່ວ່າສະໄໝນີ້ເຂົາເຈົ້ານິຍົມຕັ້ງຊື່ລາວແດ່ ຕັ້ງຊື່ອາຄາແດ່ ຄືແບບຄົນອາຄາຢູ່ໄທກໍຄືກັນ ເຂົາເຈົ້າມາຕັ້ງຊື່ຄົນອາຄາໄທແດ່ ຊື່ໄທແດ່ຫັ້ນນະ ປະມານນັ້ນເນາະ ຖ້າຜູ້ໃດຄິດຊື່ມ່ວນໆອອກກໍສາມາດຄອມເມັນບອກຕັ້ງຊື່ນ້ອງຜູ້ນີ້ໃຫ້ໄດ້ເດີ ດຽວນີ້ 25 ມື້ແລ້ວ ແຕ່ວ່າແກ້ມນ້ອງຄືປູ້ ແກ້ມເບັງ ແກ້ມເບັງອອກຕະຫຼອດ ເປັນແມ່ຫຼັງຄອດທີ່ວ່າບໍ່ໄດ້ຢູ່ໄຟນະທຸກຄົນ ສະໄໝແຕ່ກ່ອນນີ້ເຂົາເຈົ້າຢູ່ໄຟ ຢູ່ກຳຫັ້ນນະ ຄືແຕ່ວ່າຂ້ອຍບໍ່ໄດ້ຢູ່ກຳແບບນັ້ນ ເພາະວ່າໄປເກີດແລ້ວກໍແຜເຂົາເຈົ້າຫຍິບໃຫ້ມັນຫຼາຍແຮງ ເພາະວ່າຂ້ອຍເບັງບໍ່ຖືກວ່າຊັ້ນ ທາງໝໍວ່າເບັງແຮງໂພດ ແລ້ວກໍມັນອອກມາຈົນແຕກ ອາຍະໝົດເລີຍ ກໍເລີຍວ່າ ໂອ້ ຫຍິບຫຼາຍເຂັມແຮງເນາະ ແລ້ວກໍ ເຂົາເຈົ້າວ່າ ຖ້າວ່າເຮົານັ່ງກຳຢູ່ໄຟແລ້ວ ມັນເຮັດໃຫ້ໄໝຊິຂາດຫັ້ນນະ ກໍເລີຍວ່າ ຖ້າວ່າໄໝຂາດນີ້ຕ້ອງໄດ້ຫຍິບໃໝ່ ກໍເລີຍບໍ່ນັ່ງກຳເນາະ ຢູ່ກຳແບບກິນນ້ຳອຸ່ນເອົາ ແລ້ວກໍຕົ້ມນ້ຳອຸ່ນອາບເອົາ ແລ້ວກໍບໍ່ໄດ້ອອກໄປເນາະ ມີແຕ່ນຸ່ງເສື້ອຜ້າຍາວໆ ແລ້ວກໍຢູ່ໃນຫ້ອງແບບນີ້ ບໍ່ໄດ້ຢູ່ກຳຄືສະໄໝກ່ອນ ຢູ່ຮ້ອນຢູ່ໄຟອີ່ຫຍັງນີ້ນະ. ແຕ່ວ່າເຂົາເຈົ້າວ່າບໍ່ຢູ່ແບບນັ້ນກໍໄດ້ ເພາະວ່າຂ້ອຍກໍສຶກສາຢູ່ທາງຢູທູບແດ່ ແລ້ວກໍຄົນສະໄໝນີ້ເຂົາເຈົ້າກໍກິນນ້ຳເຢັນ ຢູ່ໄຟແບບຊິວໆ ມີແຕ່ກິນສະໝຸນໄພທີ່ວ່າແທນຢູ່ກຳຢູ່ໄຟເນາະ ມັນຈະມີນະ ເຮົາກໍເລີຍຕົ້ມໂຕນັ້ນ ແລ້ວກໍຢູ່ແບບສະບາຍໆ ແບບນີ້ເລີຍ ບໍ່ໄດ້ອົດທົນ ບໍ່ໄດ້ຢູ່ໄຟແບບຮ້ອນອີ່ຫຍັງປານນີ້ຫັ້ນນະ. ສະໄໝກ່ອນນີ້ເປັນຕາອີ່ຕົນ ເຂົາວ່າຖ້າວ່າບໍ່ໄດ້ຢູ່ໄຟນີ້ ເວລາເຖົ້າມາກໍມາເຈັບມາເປັນວ່າຈັ່ງນີ້ ແຕ່ວ່າບໍ່ຮູ້ວ່າຊິເປັນແບບນັ້ນບໍ່. ເຮົາກໍມີແຕ່ວ່າກິນອາຫານຄົບຫ້າໝູ່ ບໍ່ໄດ້ຄະລຳອີ່ຫຍັງຫຼາຍເນາະ. ສະໄໝກ່ອນນີ້ອີ່ແມ່ວ່າໄດ້ຄະລຳສຸດເລີຍ ໄດ້ກິນເຂົ້າກັບເກືອຢ່າງດຽວ ກິນເຂົ້າກັບໄຂ່ ກິນເຂົ້າກັບຊີ້ນໄກ່ຊີ້ນໝູແບບນີ້ ແນວອື່ນນີ້ກິນບໍ່ໄດ້ ຂະໜາດໝາກອຶຍັງບໍ່ໃຫ້ກິນ ແລ້ວກໍຫົວປີແຮ່ງຫ້າມເລີຍ. ຄົນອາຂ່ານີ້ນະ ເຂົາເຈົ້າຈະບໍ່ໃຫ້ກິນຫົວປີເດັດຂາດ ເພາະວ່າມັນເຮັດໃຫ້ເຮົາ ອີ່ຫຍັງເກາະ ພົກຍ່ຽວເຮົາອັກເສບວ່າຊັ້ນ ເຂົາເຈົ້າເຊື່ອແນວນັ້ນເນາະ. ແຕ່ວ່າສຳລັບຄົນລາວ ລາວໆຫັ້ນນະ ເຂົາເຈົ້າຈະກິນໝາກປີ ບາດນີ້ ອັນນີ້ຄວາມແຕກຕ່າງຄືຂ້ອຍງົງສຸດໆເລີຍ ເພາະວ່າຄົນລາວແມ່ນກິນໄດ້ ແລ້ວກໍເຮັດໃຫ້ນ້ຳນົມມາໄວອີກ ນ້ຳນົມມາຫຼາຍອີກໄດ໋. ແຕ່ວ່າບາດຄົນອາຂ່າແລ້ວຫ້າມໜັກຫ້າມໜາແຮງ ຫ້າມໜາແຮງ ອັນໂຕວ່າໝາກປີນີ້ ເຂົາເຈົ້າຈະບໍ່ໃຫ້ກິນເລີຍ. ແຕ່ວ່າຄົນລາວນີ້ພະຍາຍາມເຮັດຕົ້ມໝາກປີ ໃສ່ກະດູກບໍ ອີ່ຫຍັງບໍ ຊ່ວຍບຳລຸງນ້ຳນົມວ່າຊັ້ນ. ແລ້ວກໍເຫັນສະໝຸນໄພອັນເຂົາເຈົ້າຜະລິດມາ ຊາແບບວ່າກິນແລ້ວກໍເຮັດໃຫ້ນ້ຳນົມມາຫຼາຍຫັ້ນ ກໍເຂົາເຈົ້າຜະລິດມາໂດຍຫົວປີນີ້ແຫຼະ. ແຕ່ວ່າສາມາດເຫັນຫຼາຍໆຄົນສາມາດກິນໄດ້ ແຕ່ວ່າຄົນອາຂ່າຄືຫ້າມສຸດໆເລີຍ ຫົວປີນີ້ນະ. ແລະອັນໃດທີ່ແມ່ເຂົາຫ້າມ ເຮົາກໍພະຍາຍາມບໍ່ກິນຫຼາຍ ແຕ່ວ່າກໍລັກກິນເອົາ ແຕ່ກໍຮູ້ສຶກວ່າບໍ່ເປັນຫຍັງ ເຮົາກໍກິນຕໍ່. ພະຍາຍາມແບບວ່າລອງກິນແລ້ວ ຖ້າລູກບໍ່ເປັນຫຍັງ ເຮົາກໍກິນແບບນີ້ຫັ້ນນະ. ແລ້ວແມ່ວ່າແມ່ລູກອ່ອນນີ້ ຕົວເຮົາຄືແບບເຮົາເປັນຜູ້ໃຫຍ່ແລ້ວ ແຕ່ວ່າຮ່າງກາຍເຮົາຍັງອ່ອນແອ ຮ່າງກາຍເຮົາຍັງອ່ອນຄືເດັກນ້ອຍກຳລັງເກີດໃໝ່ ເຂົາກໍເລີຍວ່າໃຫ້ພະຍາຍາມຄະລຳອາຫານທີ່ວ່າເຮັດໃຫ້ຜິດກຳຫັ້ນນະ. ຄືຮູ້ສຶກວ່າມີຫຼາຍໆຄົນກໍເຫັນອັນ ເຂົາເຈົ້າວ່າພິດກຳມີຢູ່ຈິງ ແລ້ວບາງຄົນບໍ່ເຄີຍເຈີກໍວ່າບໍ່ມີຈິງເນາະ ພິດກຳບໍ່ມີຈິງວ່າຊັ້ນ. ແຕ່ວ່າຂ້ອຍຮູ້ສຶກວ່າມັນມີຈິງເດ້ ມັນຂຶ້ນກັບຄົນນະ ຮ່າງກາຍຂອງເຮົາມັນບໍ່ຄືກັນ. ບາງຄົນກິນໂຕນີ້ຖືກ ບາງຄົນກິນໂຕນີ້ບໍ່ຖືກຫັ້ນນະ ມັນແຕ່ລະຄົນຮ່າງກາຍບໍ່ຄືກັນ ເຂົາບອກຄະລຳກໍຄະລຳໄປ. ອັນນີ້ກໍເປັນຂໍ້ດີຢ່າງໜຶ່ງເນາະ ຖ້າວ່າອັນໃດອົດບໍ່ໄດ້ກໍລອງກິນ ຖ້າວ່າເຮົາຮູ້ສຶກວ່າເຮົາບໍ່ເປັນຫຍັງກໍຖືວ່າເຮົາລອດ ແມ່ນຢູ່ກຳສະໄໝນີ້ເນາະ. ບໍ່ຄ່ອຍຫຼາຍທຸກຄົນ ປ່ອຍຫຼາຍແລ້ວ ດຽວນີ້ກໍ 14 15 ນາທີແລ້ວ. ໂອເຄ ຕອນນີ້ຕໍ່ໄປເຮົາກໍຊິມາເຮັດຄລິບລົງໃຫ້ທຸກຄົນໄດ້ເຫັນເນາະ ບໍ່ວ່າອາທິດໜຶ່ງມື້ລະສອງສາມຄລິບບໍ ຢ່າງໜ້ອຍກໍຊິເຮັດໃຫ້ໄດ້ ເພາະວ່າເຮົາກໍຢ້ານປິດຊ່ອງແດ່ຫັ້ນນະ ເຮົາກໍຢາກມີລາຍໄດ້ເພີ່ມອີກ ເພາະວ່າລູກກໍເພີ່ມອີກແລ້ວ ເຮົາກໍ ໂອ້ ລາຍໄດ້ບໍ່ມີ ລາຍຈ່າຍ ໂຫ ໂຄດຫຼາຍເລີຍ ໄດ້ຊື້ນົມຜົງແດ່ ຫຍັງນີ້ນະ. ໂອເຄ ທຸກຄົນ ລາໄປກ່ອນເດີ ຄລິບໜ້າເຈີກັນໃໝ່ ບາຍບາຍ.